ປະຊາຊົນຈຳນວນເຈັດຄົນທີ່ຕິດຄ້າງຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນນັ້ນ, ເຊິ່ງອີງຕາມການນຳສະເໜີຢູ່ໃນເພຈຂ່າວຂອງໂທລະພາບແຫ່ງຊາດລາວ ທີ່ກ່ອນໜ້ານີ້ໄດ້ມີການນຳສະເໜີວ່າພົບແລ້ວເຈັດຄົນ ເຈົ້າ ທີ່ຕິດຄ້າງຢູ່ໃນຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ໄດ້ພົບເຫັນແລ້ວ. ເຊິ່ງລ່າສຸດ ອີງຕາມການລາຍງານຂອງຄະນະກຳມະການປົກຄອງຂອງເມືອງລ່ອງແຈ້ງ ໄດ້ລາຍງານໃຫ້ຊາບວ່າ ພົບພຽງແຕ່ຫ້າຄົນເທົ່ານັ້ນ, ສ່ວນວ່າອີກສອງຄົນກຳລັງສືບຕໍ່ໃນການຄົ້ນຫາຢ່າງຮີບດ່ວນ. ຈາກການນຳສະເໜີຂ່າວຜ່ານມານັ້ນ ເປັນພຽງການປ່ອຍຂ່າວທີ່ຜິດພາດຈາກບຸກຄົນຢູ່ພາຍນອກ. ເຈົ້າ ແລະ ພ້ອມດຽວກັນນັ້ນ ສຳລັບການປະຕິບັດງານຂອງທີມກູ້ໄພ ເຈົ້າ ເຈົ້າ ເຊິ່ງພວກເຮົາຍັງມີການໃຫ້ສຳພາດຂອງທາງພາກສ່ວນທີ່ກ່ຽວຂ້ອງ. ເຮົາໄປ ເຈົ້າ ຕິດຕາມຮັບຟັງສຽງສຳພາດກ່ອນ. ຈາກການລາຍງານຂ່າວທາງເພຈຂ່າວໂທລະພາບແຫ່ງຊາດລາວ ກ່ຽວກັບການພົບເຫັນຜູ້ລອດຊີວິດເພີ່ມສອງຄົນ ທີ່ຕິດຢູ່ໃນຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນ, ອີງຕາມການຢືນຢັນຄືນຂອງທ່ານ ສັງຄົມ ສຸນດາລາ ປະທານຄະນະກຳມະການປົກຄອງເມືອງລ່ອງແຈ້ງ ແຂວງໄຊສົມບູນ ແມ່ນຍັງບໍ່ທັນພົບເຫັນເທື່ອ. ຄວາມຜິດພາດແມ່ນຍ້ອນຄວາມດີອົກດີໃຈຫຼາຍ ເຮັດໃຫ້ການສື່ສານລະຫວ່າງທາງນອກຖ້ຳ ແລະ ທາງໃນຖ້ຳສື່ສານຜິດພາດ ເຮັດໃຫ້ເກີດຄວາມເຂົ້າໃຈຜິດວ່າພົບຜູ້ລອດຊີວິດທັງເຈັດຄົນແລ້ວ, ແຕ່ໃນຕົວຈິງແມ່ນພົບຜູ້ລອດຊີວິດພຽງຫ້າຄົນ. ຂໍອະນຸຍາດຂໍແຈ້ງຄືນກ່ຽວກັບບັນຫາຂໍ້ມູນກ່ຽວກັບການຄົ້ນຊອກຫາພາກສ່ວນທີ່ຕິດຄ້າງໃນຖ້ຳທັງເຈັດທ່ານ ເຈັດຄົນທີ່ຢູ່ເມືອງລ່ອງແຈ້ງເນາະ. ເມື່ອຄືນທີ່ຜ່ານມາໄດ້ຖະແຫຼງຂ່າວ ຫຼື ໄດ້ລາຍງານຂ່າວວ່າໄດ້ຄົບຖ້ວນແລ້ວ, ແຕ່ໃນຕົວຈິງ ມື້ນີ້ ເວລານີ້ ຂໍຢັ້ງຢືນຄືນວ່າພວກເຮົາໄດ້ຊອກຫາພົບພຽງແຕ່ຫ້າຄົນ, ຍັງສອງຄົນແມ່ນສືບຕໍ່ທີ່ຈະຄົ້ນຫາຕື່ມເນາະ. ສິ່ງທີ່ຜິດພາດໃນການສື່ສານຜ່ານມານັ້ນ ສ່ວນໜຶ່ງກໍແມ່ນການສື່ສານລະຫວ່າງໜ່ວຍກູ້ໄພທາງໃນ ແລະ ທາງນອກ, ສ່ວນໜຶ່ງກໍແມ່ນຍ້ອນຄວາມດີອົກດີໃຈຂອງຄະນະທີມງານ, ຄະນະປະຕິບັດງານ, ຄະນະກູ້ໄພ ຢູ່ໃນໜ້າຖ້ຳ ແລະ ໃນຖ້ຳ ເຮັດໃຫ້ລະບົບການສື່ສານມີຄວາມຜິດພາດເນາະ. ສະນັ້ນຂໍແຈ້ງຄືນວ່າ ປັດຈຸບັນນີ້ພົບພຽງແຕ່ຫ້າຄົນ ແລະ ໃນຫ້າຄົນນີ້ກໍຍັງຢູ່ໃນຖ້ຳ ບໍ່ທັນສາມາດນຳພາອອກມານອກຖ້ຳໄດ້. ປັດຈຸບັນພວກເຮົາກຳລັງຄົ້ນຄວ້າຫາວິທີເພື່ອລຳລຽງບຸກຄົນເຫຼົ່ານັ້ນ ເພື່ອອອກມາສູ່ນອກຖ້ຳດ້ວຍຄວາມປອດໄພເນາະ. ຂໍອະນຸຍາດຢັ້ງຢືນຄືນແນວນັ້ນ. ຂໍຂອບໃຈ. ປັດຈຸບັນໜ່ວຍງານຄົ້ນຫາພາກສະໜາມຍັງສືບຕໍ່ເພື່ອຄົ້ນຫາອີກສອງຄົນທີ່ຍັງຕິດຄ້າງໃນຖ້ຳ. ລາຍລະອຽດຄວາມຄືບໜ້າຕ່າງໆ ທາງທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຊາບຕື່ມອີກ.